ຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ກະສາວນາງກະມາເຮັດອັນງານບຸນ ບຸນແຈກທີ່ບ່ອນພໍ່ເຖົ້າ ອັນແມ່ເຖົ້າທີ່ລາວລ່ວງລັບໄປຕອນທິດທີ່ແລ້ວນີ້ແຫຼະພໍ່ແມ່ພີ່ນ້ອງ ເພາະວ່າຄົບເຮືອນປີແລ້ວ ເພິ່ນກະແບບວ່າຢາກເຮັດບຸນເລີຍ ອັນກະນັ້ນຢາກເຮັດໃຫ້ມັນແລ້ວບາດດຽວເລີຍ. ນາງກໍເລີຍໄດ້ມາຮ່ວມງານອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ກໍໄດ້ມາໂມບຸນໂມທານນຳເພິ່ນ ນາງກໍເລີຍຢາກມາຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ ພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດມາຈັ່ງໃດ. ກະນາງກໍຊິຖ່າຍບ່ອນບັນຍາກາດບ່ອນກອງບຸນກອງທານ ພໍ່ແມ່ພີ່ນ້ອງ. ໄປຊັ້ນລະກໍໄປຊົມໄປເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ. ໄປນອນເປັນຄືນສະແກນ. ແຕ່ວ່າໃນນັ້ນເດີ ເຮົາກໍບໍ່ໄດ້ມາລົງໝູ່ ມື້ນັ້ນກໍ ມີຕະຫຼາດ. ຫຼັງກິນເຂົ້າ ວ້າວ ໄປທາງໃດພໍ່ເຖົ້າ? ເດ້ ຜົວເພິ່ນກໍໄດ້ ເພິ່ນເຖົ້າແຮງ ເພິ່ນບໍ່ຢາກເຫັນພຸງເລີຍພີ່ນ້ອງ. ນາງເພິ່ນກຳລັງແບບຕຽມນັ້ນລະນີ້. ນັ່ງໂຕະນັ່ງຕັ່ງກັນເດີ. ເຮົາຊິອັນນັ້ນ ຫາເປັນເຈົ້າພາບນຳກັນເດີ ໃຫ້ເບິ່ງຜູ້ເບິ່ງຄົນ. ໄດ້ ໄດ້ ບໍ່ເປັນຫຍັງ. ເງິນ ເງິນ ກໍໄດ້ ດຽວນັ່ງ ຊິນັ່ງ ນີ້ນັ່ງເດີ. ແລ້ວກໍຈະມາຢາກເປັນຄົນອຸ້ມ ເຮົາຊິໂມໃຫ້ມັນແລ້ວເລີຍນີ້. ໄປ ໄມ່ໃຊ່ ແມ່ນໃຜ? ບໍ່ ເອີ້ນເຈົ້າພາບເພິ່ນ ໃຫ້ປະຄອນບໍ່? ເອີ້ນແມ່ສາຄອນ ມາ ມາພີ້ ໃຊ້ລູກໃຊ້ຫຼານຫຼາຍ ເຈົ້າເຫັນຈັ່ງໄດ້ຫຍັງ ມານັ່ງຮັບເອົາຂອງ ສະບາຍ ແມ່ນຫຍັງ? ໃຫ້ກອງບຸນ ເອີ ເຕັນລາວ. ນາງກໍຊິເຂົ້າໄປໂມໃຫ້ມັນແລ້ວ ພີ່ນ້ອງ. ເອົາ ຍັນວ່າເພິ່ນມາແຈກໃຫ້ຄູບາ. ບໍ່ປະຄອນ ອັນນີ້ໃສ່ອັນນີ້ເນາະ. ເອີຍ ເຂົ້າໄປ ອອກແມ່ນາຫັ້ນນະ ຄົນຈະເຂົ້າໄປໂມນະ ໄປຕັດທາງ. ເອົາຊິ ນາງຊິມາໂມເງິນແສນກີບກັບໝໍ້ໜ່ວຍໜຶ່ງ ພໍ່ແມ່ພີ່ນ້ອງ. ນາງຊິໂມໃຫ້ມັນແລ້ວ. ເອົາເຂົ້າໄປເອົາຂອງແມ່ອ່ອນກ່ອນ. ຢູ່ດີມີແຮງ ມີສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ສາທຸ. ມາໃສ່ອັນ ຫັ້ນ ມີຜູ້ໜຶ່ງມານັ່ງໃນນີ້ໃຫ້ເຮົາແດ່ ຄົນກັນນີ້ນະ ຫັກໃຫ້ ໂດຍ ມາໃສ່ອັນນັ້ນນະ ກະສອບໃສ່ອັນນີ້ຫາ ຫຼືວ່າເຂົາຊື້ມາ ໂອ້ ອັນນີ້ສອບເຮີ້ຍ. ໂດຍ ຕ້ອງໃຫ້ມີຄົນມາຮັບນຳ ນີ້ເດ້ ນີ້ຮັບໃຫ້ແດ່ນີ້ ຂອງນາງມີ ນາງມີໄປດົງມະແງວ ນຳເຈົ້າບໍ່ໃຫ້ໄຫຼ ຕົກໄຟບໍ່ໃຫ້ໄໝ້ ໃຫ້ໄຫຼມາ ເອົາທານມາເຈົ້າໄຫຼເຂົ້າ ເດ້ ນີ້ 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 ເຮົາລາລີນເບິ່ງນຳກັນ ນັ້ນດອກ ຢ້ານວ່າບໍ່ເຫັນດອກ ໄປທາງເໜືອ ມີຜູ້ຂ້າງ ເຈົ້າໄດ້ແຕ່ເງິນແຕ່ຄຳເດີ ຮັ່ງມີວ່າງຂວາງມັນ ອັນນັ້ນ ບໍ່ພອນ ມີບໍ່ເງິນໜ້ອຍ ເຮົາຢາກເຮັດຕົ້ນນຳຕົ້ນໜຶ່ງ. ດຽວໄປນັ່ງໂຕະເດີ. ເກັບຖ້ວຍ ສ່ວນເຂົາເຮັດຢູ່ເຮັດກິນ ແມ່ຄົວກິນ ແມ່ຄົວກິນເຂົ້າເນາະ ແມ່ຄົວກໍຫຼາຍຢູ່ພໍ່ແມ່ພີ່ນ້ອງ. ອັນນີ້ກໍທອດປາ ທອດໜຶ້ງເຂົ້າ ລ້າງຖ້ວຍເພິ່ນກໍໄດ້ ແມ່ຄົວຫຼາຍ ເພາະວ່າງານມັນກະໃຫຍ່ແດ່ເວ້ຍ. ນີ້ແພັກປະກອບເຂົ້າປຸ້ນ. ພາກັນກິນເຂົ້າລະ ກິນເຂົ້າແລ້ວບໍ່? ເອີ ບໍ່ເປັນຫຍັງ. ເພິ່ນກຳລັງມາແຕ່ປ່າ ໄປເກັບດູກ. ສາສະໜາພຸດ ອັນນີ້ບໍ່ແມ່ນສາສະໜາຄຣິດຄືຊາວນາງ ເພາະວ່າມັນຄົນລະບ້ານ ບ້ານນາຊາຍ. ນາງມາບຸນແຈກເຮືອນພີ່ນ້ອງ. ເພິ່ນກຳລັງທຳພິທີ ມາແຕ່ເກັບດູກ ມາທຳພິທີທາງສາສະໜາ ພໍ່ແມ່ພີ່ນ້ອງ.